ພະຍາດທີ່ມັກເກີດຂຶ້ນກັບໝູມີຫຼາຍພະຍາດ, ມີທັງພະຍາດຕິດຕໍ່ທີ່ຮ້າຍແຮງ ແລະ ພະຍາດກາຝາກ, ຊຶ່ງເຮັດໃຫ້ການລ້ຽງໝູບໍ່ໄດ້ຮັບຜົນ, ຈຶ່ງເຮັດໃຫ້ໝູຕາຍໃນແຕ່ລະປີ, ສ້າງຜົນເສຍຫາຍໃຫ້ແກ່ການລ້ຽງໝູ. ພະຍາດໝູທີ່ມັກເກີດຢູ່ໃນປະເທດເຮົາໃນປັດຈຸບັນ, ຊຶ່ງເຮັດໃຫ້ການລ້ຽງໝູບໍ່ໄດ້ຮັບຜົນມີຄື ອະຫິວາໝູ ເປັນພະຍາດທີ່ລະບາດໃນທົ່ວປະເທດ, ຊຶ່ງເປັນພະຍາດທີ່ຮ້າຍແຮງ. ໃນເບື້ອງຕົ້ນສັດຈະບໍ່ກິນອາຫານ, ເປັນໄຂ້. ສັງເກດດ້ວຍຕາເປົ່າຈະພົບເຫັນຄື ມີຂີ້ຕາ, ເປັນຕຸ່ມແດງຕາມພື້ນທ້ອງ ແລະ ກົກປ່າມຂາ. ອຸນຫະພູມໃນຮ່າງກາຍສູງ. ພະຍາດນີ້ຈະເກີດຈາກເຊື້ອໄວຣັສ. ມີເລືອດໄຫຼຊຶມຕາມອະໄວຍະວະຕ່າງໆຂອງສັດເຈັບ. ເມື່ອຂ້າສັດກວດເບິ່ງຈະເຫັນຢູ່ພາຍໃນເຊັ່ນ ປອດ, ລຳໄສ້, ມ້າມ, ເຄື່ອງໃນຕ່າງໆຢູ່ໃນສັດ. ຈະເປັນຕຸ່ມເມັດເລືອດນ້ອຍໆ ຊຶມອອກມາຕາມອະໄວຍະວະຕ່າງໆ ຄືເມັດກະດຸມເສື້ອ. ອາການຂອງສັດຕິດເຊື້ອ. ຫຼັງຈາກເຊື້ອພະຍາດນີ້ເຂົ້າສູ່ຮ່າງກາຍ, ຈະຟັກເຊື້ອພາຍໃນ 3 ຫາ 4 ວັນ. ສັດຈະບໍ່ກິນອາຫານ ແລະ ມີພະຍາດອື່ນເຂົ້າມາແຊກຊ້ອນອີກຕື່ມ. ພະຍາດນີ້ເກີດຂຶ້ນໄດ້ທຸກລະດູການ. ສຳລັບໝູນ້ອຍ ຕິດເຊື້ອພະຍາດນີ້ຈະຕາຍພາຍໃນ 1 ຫາ 2 ວັນ. ການປິ່ນປົວ ແລະ ຮັກສາ ສ່ວນຫຼາຍແມ່ນໃຊ້ເຊຣອມຕ້ານອະຫິວາໝູ ສັກ 2 ຊີຊີຕໍ່ 1 ກິໂລ ຫຼື ອຳປີຊີລິນ ສັກເຂົ້າກ້າມຊີ້ນ. ການປ້ອງກັນ ຢູ່ພາຍໃນປະເທດເຮົາເຄີຍໃຊ້ວັກຊິນເຊື້ອເປັນ ສັກ 1 ຊີຊີເຂົ້າລືບໜັງ ສາມາດຄຸ້ມກັນໄດ້ 1 ປີ. ສ່ວນໝູນ້ອຍອາຍຸ 3 ເດືອນຂຶ້ນໄປ ຈຶ່ງສັກໄດ້. ຖ້າຫາກສັດຕາຍຄວນຈູດ ຫຼື ເຜົາ ພ້ອມດ້ວຍຫວ່ານປູນຂາວ ເພື່ອສະກັດກັ້ນບໍ່ໃຫ້ພະຍາດນີ້ແຜ່ລາມໄປບ່ອນອື່ນ ແລະ ອະນາໄມຄອກໃຫ້ສະອາດຢູ່ຕະຫຼອດ. ສອງ ພະຍາດປານແດງ. ພະຍາດນີ້ແມ່ນພະຍາດໜຶ່ງທີ່ຮ້າຍແຮງເຊັ່ນກັນ, ຊຶ່ງເກີດຈາກເຊື້ອແບັກເຕເຣຍ ອີຊີຊິໂປລິຕິກ ອິນຊີດິໂອຊາ ໃນຕະກຸນແລັກໂຕບາຊິລັດ. ອາການຂອງເຊື້ອພະຍາດນີ້ສະແດງອອກ ໝູຈະເປັນໄຂ້, ບໍ່ກິນອາຫານ, ເປັນປານແດງຕາມຜິວໜັງ, ກະດູກຄໍຈະໄຄ, ມັກນອນຈຸ້ມກັນ. ພະຍາດນີ້ເກີດຂຶ້ນກັບໝູທີ່ມີອາຍຸ 3 ຫາ 12 ເດືອນຂຶ້ນໄປ. ອາການຂອງສັດຕິດເຊື້ອພະຍາດນີ້ຈະເຂົ້າໂຕສັດທີ່ບໍ່ແຂງແຮງ ແລະ ຈະຟັກເຊື້ອພາຍໃນ 2 ຫາ 5 ວັນ. ການສົ່ງຕໍ່ຂອງເຊື້ອພະຍາດນີ້ແມ່ນທາງອາຫານ, ຍ່ຽວ, ອາຈົມ, ນ້ຳ, ອຸປະກອນອື່ນໆທີ່ມີເຊື້ອ. ຖ້າຫາກສັດຕາຍ, ຕ້ອງນຳເອົາໄປຝັງ ແລ້ວຫວ່ານປູນຂາວ ຫຼື ຟອກມາລິນສີດພົ່ນໃນບໍລິເວນທີ່ຝັງສັດນັ້ນ. ການປິ່ນປົວແມ່ນມີຫຼາຍວິທີ ເຊັ່ນ ໃຊ້ຢາເອນຕີເຊຣອມ, ໄທໂຕຊິນ, ເປນີຊີລິນ, ເຕຕາໄຊຄລິນ ສັກເຂົ້າລືບໜັງເພື່ອປ້ອງກັນບໍ່ໃຫ້ເກີດພະຍາດນີ້. ສາມ ພະຍາດຂີ້ຂາວຂອງໝູນ້ອຍ ເປັນພະຍາດໜຶ່ງທີ່ຮ້າຍແຮງ, ເກີດຂຶ້ນຈາກເຊື້ອແບັກເຕເຣຍຊະນິດໜຶ່ງຄື ອີເຊລິກາ ຊຶ່ງສະແດງລັກສະນະອອກຄື ຖອກທ້ອງຢ່າງຮຸນແຮງ, ຊຶມເຊື້ອທົ່ວຮ່າງກາຍຢ່າງໜັກໜ່ວງ ແລະ ຮ່າງກາຍຈະຫ່ຽວແຫ້ງຍ້ອນຂາດນ້ຳ, ສ່ວນຫຼາຍແມ່ນເກີດຂຶ້ນກັບໝູນ້ອຍ. ອາການຂອງເຊື້ອພະຍາດນີ້ຈະຟັກເຊື້ອ 1 ຫາ 3 ວັນ. ລູກໝູຈະໄດ້ຮັບເຊື້ອພະຍາດນີ້ຈະຕາຍພາຍໃນ 48 ຊົ່ວໂມງ ໂດຍບໍ່ໄດ້ສະແດງອາການໃຫ້ເຫັນ. ລູກໝູອາດຕາຍໝົດທັງຄອກ, ສ່ວນໂຕທີ່ບໍ່ຕາຍແມ່ນຈະຈ່ອຍ, ກາຍເປັນໝູຄອດ ແລະ ມີຂີ້ຂາວຕິດກົ້ນ. ການປິ່ນປົວໂດຍນຳໃຊ້ຢາຊັນຟາ, ຢາບຳລຸງ, ອາໂຕປິນຊັນເຟດ ແລະ ນ້ຳເກືອເພື່ອທົດແທນການຂາດນ້ຳຂອງໝູນ້ອຍ. ການປ້ອງກັນ ຢູ່ໃນປະເທດເຮົາຍັງບໍ່ທັນມີວັກຊິນ ປ້ອງກັນ, ແຕ່ຢູ່ໃນຕ່າງປະເທດແມ່ນມີວັກຊີນປ້ອງກັນຫຼາຍຊະນິດ ສັກໃຫ້ໝູແມ່ຕອນຖືພາ 1 ເດືອນເຄິ່ງ ຫາ 2 ເດືອນຂຶ້ນໄປ ແລະ ລູກໝູທີ່ເກີດມາໃໝ່ຕ້ອງສັກທາດເຫຼັກໃຫ້ມັນ ເພື່ອໃຫ້ໝູນ້ອຍແຂງແຮງດີ. ສີ່ ພະຍາດກາຝາກພາຍໃນ. ໝູນ້ອຍທີ່ມີອາຍຸລະຫວ່າງ 2 ຫາ 5 ເດືອນ ມັກຈະຕິດເຊື້ອພະຍາດນີ້. ອາການຂອງພະຍາດນີ້ສະແດງອອກຄື ຂີ້ແຫຼວ, ຖອກທ້ອງ ແລະ ໄອ. ພະຍາດນີ້ທຳອິດຈະອາໄສຢູ່ນຳຕັບ, ປອດ. ຫຼັງຈາກນັ້ນຈະຈະເລີນເຕີບໂຕຢູ່ໃນລຳໄສ້ແກ່. ການປິ່ນປົວແມ່ນໃຊ້ຢາເປນິຊິລິນ ຫຼືວ່າຢາຂ້າແມ່ທ້ອງ ເຊັ່ນ ໄອເວີເມັກ. ສັກເຂົ້າລຶບໜັງ, ຖ່າຍທ້ອງໄດ້ທັງຫົກຊະນິດ. ພະຍາດສານໝູເປັນພະຍາດທີ່ອັນຕະລາຍ, ສາມາດຕິດໃສ່ຄົນເຮົາໄດ້. ໂຕນາງຂອງເຊື້ອພະຍາດນີ້ອາໄສຢູ່ຕາມກ້າມຊີ້ນທີ່ສຳຄັນ ເຊັ່ນ ແກ້ມ, ກະດູກຂ້າງ, ລີ້ນ. ຫຼັງຈາກນັ້ນຈະເຄື່ອນຍ້າຍໄປເປັນໂຕແປທີ່ສົມບູນຢູ່ໃນລຳໄສ້. ເມື່ອຄົນເຮົາກິນຊີ້ນໝູທີ່ເປັນສານ ຫຼື ຊີ້ນບໍ່ສຸກ ກໍຈະເຮັດໃຫ້ເຮົາຕິດເຊື້ອພະຍາດນີ້. ເພື່ອຫຼີກລ່ຽງພະຍາດນີ້, ຄົນເຮົາຕ້ອງກິນຢາຂ້າແມ່ທ້ອງ ແລະ ຖ່າຍໄຊວິດ ແລະ ຕ້ອງລ້ຽງໝູໃສ່ໃນຄອກ, ບໍ່ປ່ອຍໝູໄປຫາກິນຕາມກາງບ້ານ.